ຂັບຂີ່ມີວິໄນ ເອົາໃຈໃສ່ປະຕິບັດກົດລະບຽບຈະລາຈອນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບເຂົ້າສູ່ລາຍການທຸກວັນສັນຈອນ, ເຊິ່ງລາຍການຂອງເຮົາຈະນຳສະເໜີສະພາບຕ່າງໆກ່ຽວກັບການສັນຈອນມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ແລະ ທ່ານຜູ້ຊົມເນາະ, ໄລຍະນີ້ກໍຄືວ່າກ້າວເຂົ້າສູ່ໄລຍະລະດູຝົນກັນແລ້ວເນາະທ່ານຜູ້ຊົມ. ການສັນຈອນໄປມາຍ່ອມມີຄວາມລຳບາກເນາະ ແລະກະມີຄວາມຫຍຸ້ງຍາກຕໍ່ພໍ່ແມ່ປະຊາຊົນທີ່ນຳໃຊ້ເສັ້ນທາງ. ແລະ ມື້ນີ້ທາງລາຍການຂອງເຮົາໄດ້ມາຢູ່ທີ່ເສັ້ນທາງໜອງບຶກຫາດົງໂດກເນາະທ່ານຜູ້ຊົມ, ເຊິ່ງວ່າເສັ້ນທາງນີ້ກໍມີຫາງສຽງຈາກປະຊາຊົນ ເພິ່ນວ່າມີຂໍ້ຫຍຸ້ງຍາກເນາະໃນການເດີນທາງໄປມາ ເພາະວ່າມີຂຸມມີບວກເປັນຈຳນວນຫຼວງຫຼາຍ. ແຕ່ວ່າໃນປັດຈຸບັນນີ້ເພິ່ນກຳລັງມີການປັບປຸງກໍ່ສ້າງເນາະ ກ່ອນທີ່ຈະມີການເທເປັນທາງເບຕົງເສີມເຫຼັກເນາະ ໃຫ້ເປັນທີ່ຮຽບຮ້ອຍ. ແຕ່ວ່າໄລຍະນີ້ເພິ່ນກໍມີການມາປັບປຸງ ເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍ ເພື່ອໃຫ້ປະຊາຊົນເຮົານຳໃຊ້ລົດໃຊ້ຖະໜົນຢ່າງສະດວກສະບາຍ. ເອົາວ່າເປັນວ່າທ່ານຜູ້ຊົມ ບົດຂອງເຮົາຈະເປັນແນວໃດ ຂໍເຊີນທ່ານຜູ້ຊົມໄປຕິດຕາມ. ຕໍ່ສະພາບບັນຫາດັ່ງກ່າວ ເປັນບັນຫາອັນສຳຄັນຍິ່ງທີ່ເຮັດໃຫ້ການສັນຈອນເກີດມີຄວາມອັ່ງອໍ ແລະ ໃນໄລຍະປັດຈຸບັນ ກັບສະພາບຕົວເມືອງທີ່ມີການຂະຫຍາຍຕົວ ແລະ ກໍຖືໄດ້ວ່າກ້າວເຂົ້າສູ່ລະດູຝົນຢ່າງເຕັມໂຕກັນແລ້ວ. ນອກຈາກຄວາມແອອັດອັ່ງອໍຕາມທ້ອງຖະໜົນແລ້ວ, ອີກອັນໜຶ່ງກໍແມ່ນສາຍຝົນທີ່ເປັນອຸປະສັກ. ໃນບາງຄັ້ງປະລິມານນ້ຳຝົນທີ່ຫຼາຍກໍ່ໃຫ້ເກີດມີນ້ຳຂັງ, ເຮັດໃຫ້ການສັນຈອນຍິ່ງທະວີຄວາມຫຍຸ້ງຍາກ. ຕາມບາງເສັ້ນທາງທີ່ເປັນຈຸດຄົບກັນ, ພາຫະນະມີຄວາມອັ່ງອໍ ແລະ ມີຄວາມສັບສົນຫຼາຍ. ຊ້ຳບໍ່ໜຳ, ເສັ້ນທາງກໍເປ່ເພ, ເປັນຂຸມ, ເປັນບວກ. ຍາມຝົນຕົກ, ການສັນຈອນຫຍຸ້ງຍາກ, ລົດນ້ອຍກໍບໍ່ສາມາດເດີນໄດ້. ແຕ່ເກົ່າຕອນທີແລກ ຕອນທີ່ເພິ່ນຍັງບໍ່ໄດ້ມາເກດທາງໃຫ້ ມັນກະເປັນຫຼຸມເປັນໂນນ ເປັນກຶກກັກ ກຶກກັກ ກຶກກັກຢູ່ ຕອນຝົນຕົກແລ້ວກໍນ້ຳຫົ່ງ ຕອນຝົນບໍ່ຕົກມັນກະຄືຝຸ່ນຫຼາຍ ເຂົ້າເຮືອນເຂົ້າຊານເຮັດຫຍັງກໍບໍ່ໄດ້ ຂາຍເຄື່ອງຂາຍຂອງກໍບໍ່ໄດ້ ທີ່ຜ່ານມາກໍຍາກ. ຝົນຕົກໄລຍະທີ່ເພິ່ນເກດ ໄລຍະນີ້ກໍພໍໄປໆມາໆຢູ່ ແຕ່ວ່າຄັນເພິ່ນບໍ່ຫົດນ້ຳມັນກໍຂີ້ຝຸ່ນ ໂອ້ຍ ແຖວວ່າ ນັ່ງຢູ່ແຖວໜ້າບ້ານມັນກໍໃນຫົວໃນຫາງມີແຕ່ຂີ້ຝຸ່ນ. ອັນເປັນຂຸມເນາະ ກໍລະອັນນັ້ນ ລົດເຂົາເຈົ້າກໍ ລົດມາແຕ່ໄທຫຍັງເຈົ້າກໍແລ່ນຫຼາຍ ທ່ຽວຫຼາຍເສັ້ນບ້ານເຮົານີ້ນະ. ຢາກໃຫ້ອັນນັ້ນເພິ່ນມາເບິ່ງມາຫຍັງມາແປງນຳແຫຼະ ມາແປງແລ້ວພັດ ຜູ້ເຂົາເຈົ້າຂີ່ເຂົາເຈົ້າກໍຄືເຫັນໃຈເຮົາຄ້າຂາຍນຳທາງຫຍັງເນາະ ແລ້ວຂີ້ຝຸ່ນຫຍັງກໍຫຼາຍຫັ້ນນະ ແລ້ວເຮົາຢາກອັນນັ້ນ ໃຫ້ອັນເພິ່ນມາເບິ່ງມາຫຍັງໃຫ້ມາແປງໃຫ້ ເພາະວ່າມັນເປັນຂີ້ຝຸ່ນງ່າຍ ແລ້ວເຮົາກໍບໍ່ໄດ້ຄ້າໄດ້ຂາຍ ແບບກໍເປັນເບິດສູ່ຄົນເລີຍຫັ້ນນະ ບໍ່ແມ່ນແຕ່ເຮົາເນາະ ເປັນຫັ້ນນະ ຢາກໃຫ້ເພິ່ນມາເບິ່ງນຳແດ່ຫັ້ນເນາະ ໄປອັນນັ້ນມາກໍບໍ່ເຫັນຫຍັງເລີຍລະ ຄ່ຳມາກໍເປັນນ້ຳໝອກຫຍັງມືດເບິດເລີຍ ນຳຖອກນຳທາງຫັ້ນນະ ຢາກໃຫ້ມາເບິ່ງມາແປງນຳຫັ້ນນະ. ເສັ້ນທາງໜອງບຶກກໍເປັນອີກເສັ້ນທາງໜຶ່ງທີ່ມີຄວາມສຳຄັນ ເນື່ອງຈາກເປັນເສັ້ນທາງໃຈກາງຂອງການຂົນສົ່ງຈະລາຈອນສິນຄ້າ ລະຫວ່າງເສັ້ນທາງເລກທີ 13 ເໜືອ ແລະ ເສັ້ນທາງເລກທີ 13 ໃຕ້. ເປັນເສັ້ນທາງຍຸດທະສາດທີ່ຫຼີກເວັ້ນການເຂົ້າຜ່ານໃນຕົວເມືອງ ເພື່ອຮັກສາໄລຍະເວລາໃນການເດີນທາງ. ແຕ່ຍ້ອນຄວາມສຳຄັນດັ່ງກ່າວ ຈຶ່ງມີການສັນຈອນທີ່ຫຼວງຫຼາຍ, ທັງລົດນ້ອຍ, ລົດໃຫຍ່, ລວມເຖິງລົດບັນທຸກໜັກ, ຈຶ່ງເຮັດໃຫ້ເສັ້ນທາງຊຸດໂຊມ ແລະ ເປັນຂຸມເປັນບວກຫຼາຍ. ປັດຈຸບັນນີ້ທາງບໍລິສັດລາວເວີນເຮົາກຳລັງດຳເນີນການສ້ອມແປງທາງຕາມຂັ້ນເທິງເພິ່ນສັ່ງ ແລ້ວກະແນະນຳພວກເຮົາມາເນາະ. ສະພາບເສັ້ນທາງໃນເມື່ອກ່ອນທີ່ເຮົາເຫັນກັນກະມັນມີຂຸມ, ຊ່ວງນີ້ຊ່ວງໜ້າຝົນມັນຈະຂຸມຫຼາຍ ເພາະວ່າຕາມສະພາບເສັ້ນທາງໂຕນີ້ເປັນທາງສາຍຫຼັກລະຫວ່າງລົດຂົນສິນຄ້າທີ່ຈະຜ່ານຂຶ້ນ 13 ເໜືອຫັ້ນນະ ແລ້ວເຮັດໃຫ້ເສັ້ນທາງໂຕນີ້ນີ້ເປ່ເພຫຼາຍ. ຖ້າບໍ່ມີຝົນ ຫຼືວ່າໃນກໍລະນີຍາມແລ້ງຫັ້ນ ມັນຈະຝຸ່ນຫຼາຍໃນເສັ້ນທາງໂຕນີ້ຫັ້ນນະ. ແຕ່ຕອນນີ້ນີ້ພວກເຮົາກຳລັງປັບປຸງ ແລະ ກໍ່ສ້າງປົວແປງເສັ້ນທາງໃຫ້ມັນດີຂຶ້ນກວ່າເກົ່າ, ເຮັດແນວໃດຊິໃຫ້ການສັນຈອນນັ້ນສະດວກສະບາຍຂຶ້ນຫັ້ນນະ. ເຕັກນິກວິຊາການທີ່ເຮົາໃຊ້ກັນຢູ່ນີ້ ກໍໃຊ້ຕາມລະບົບທີ່ເຮົາເຮັດກັນມາໂດຍທົ່ວໆໄປ. ເປັນເບສິກພື້ນຖານຂອງການກໍ່ສ້າງທາງທົ່ວໆໄປ. ແຕ່ຕອນທີ່ເຮົາເຮັດນີ້ແມ່ນການສ້ອມແປງພື້ນຖານທຳມະດາຫັ້ນນະ, ຍັງບໍ່ທັນມີການຊິໄດ້ມີແຜນການສີດຢາງ ຫຼື ອີ່ຫຍັງເທື່ອ. ເພາະວ່າຫຍັງ? ເພາະວ່າໂຄງການທີ່ເຮົາຈະຮັບນີ້ມັນເປັນໂຄງການທາງຄອນກຣີດຫັ້ນນະ. ຝາກເຖິງພໍ່ແມ່ປະຊາຊົນທີ່ຢາກຈະສັນຈອນທາງເສັ້ນນີ້ເນາະ, ສຳລັບລົດໃຫຍ່ຄືຊິບໍ່ມີບັນຫາຫຍັງ ຄືສະດວກ, ແຕ່ສຳລັບລົດຈັກ ຫຼືວ່າລົດນ້ອຍຫັ້ນນະ ບາງຄັ້ງຫັ້ນນະ ມັນກໍອາດຈະມີຝຸ່ນເປັນບາງຈຸດເນາະ, ແຕ່ວ່າດຽວນີ້ພວກເຮົາກໍໃຊ້ລົດນ້ຳຫົດປະຈຳ ບໍ່ຄ່ອຍມີບັນຫາຫຍັງແລ້ວຫັ້ນນະ. ກະຢາກໃຫ້ພໍ່ແມ່ປະຊາຊົນຢູ່ຂົງເຂດອ້ອມແອ້ມນີ້ອົດທົນອົດໃຈໜ້ອຍໜຶ່ງນະ, ເພິ່ນກຳລັງຊິລົງມືກໍ່ສ້າງແລ້ວຫັ້ນນະ. ມີແຕ່ວ່າລໍທາງຂັ້ນເທິງເພິ່ນອະນຸມັດ, ທາງບໍລິສັດຂອງພວກເຮົາກຽມພ້ອມຮຽບຮ້ອຍແລ້ວ. ພະຍາດໄຂ້ເລືອດອອກເປັນອັນຕະລາຍ, ພາໃຫ້ເສຍຊີວິດໄດ້. ພວກເຮົາຈົ່ງພ້ອມກັນທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍ ໂດຍການລ້າງ ແລະ ພັດຖູພາຊະນະທີ່ໃສ່ນ້ຳ, ເກັບມ້ຽນ ຫຼື ທຳລາຍຖິ້ມບັນດາພາຊະນະທີ່ບໍ່ໄດ້ໃຊ້, ໃຊ້ຊາຍອາເບດ ຫຼື ປ່ອຍປາຫາງນົກຍູງໃສ່ໃນອ່າງນ້ຳໃຊ້, ພ້ອມທັງໝັ່ນອະນາໄມອ້ອມແອ້ມເຮືອນຊານບ້ານຊ່ອງຂອງທ່ານໃຫ້ສະອາດ, ບໍ່ໃຫ້ຮົກເຮື້ອ. ສິ່ງສຳຄັນ, ເມື່ອທ່ານ ຫຼື ລູກຫຼານເປັນໄຂ້ ໃຫ້ໄປຫາແພດໝໍຢ່າງຮີບດ່ວນ, ຈົ່ງຢ່າລໍຊ້າ. ເພາະປັດຈຸບັນນີ້ ພະຍາດໄຂ້ເລືອດອອກກຳລັງມີການລະບາດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຈຳນວນຫຼວງຫຼາຍ. ຢ່າຖືເບົາເດັດຂາດ ຖ້າທ່ານຮັກລູກຫຼານຂອງທ່ານ. ເຊີນທ່ານໄປຮັບການບໍລິການທີ່ໂຮງໝໍທຸກໆແຫ່ງທີ່ໃກ້ບ້ານຂອງທ່ານໃຫ້ໄວເທົ່າທີ່ຈະໄວໄດ້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ. ຢຽບເລີຍສ່ຽວ ສະປີດໄປເລີຍ. ໂອ້ຍ ຂັບໄວບໍ່ໄດ້ສ່ຽວ ທາງໜ້າເປັນເຂດຊຸມຊົນ. ແຊງຂຶ້ນໜ້າໄປເລີຍສ່ຽວ. ໂອ້ຍ ແຊງບໍ່ໄດ້ສ່ຽວ ທາງໜ້າເປັນທາງແຄບ. ໄປເລີຍສ່ຽວ ບໍ່ມີຕຳຫຼວດຍາມ. ໄປບໍ່ໄດ້ສ່ຽວ ໄຟເຫຼືອງຕ້ອງຫຼຸດຜ່ອນຄວາມໄວລົງເພື່ອກຽມຢຸດ. ໄປເລີຍ ໄປເລີຍ. ໂອ້ຍ ໄປຍັງບໍ່ໄດ້ເທື່ອສ່ຽວ ເພາະວ່າເຮົາຕ້ອງຈອດລໍໃຫ້ລົດຢູ່ວົງວຽນອອກໄປກ່ອນ ເຮົາຈຶ່ງໄປໄດ້. ໄປເລີຍນາສ່ຽວ. ໂອ້ ຍັງໄປບໍ່ໄດ້ສ່ຽວ ເພາະວ່າທາງນ້ອຍຄົບທາງໃຫຍ່ ເຮົາຕ້ອງປ່ອຍໃຫ້ລົດທາງໃຫຍ່ໄປກ່ອນ ແລ້ວເຮົາຈຶ່ງໄປໄດ້. ໂທລະສັບເຂົ້າ ບໍ່ແມ່ນແຟນໂຕໂທມາວ່າ ຮັບສາຍແມ້ສ່ຽວ. ບໍ່ຟ້າວຮັບເທື່ອກໍໄດ້ ເຮົາຍັງຄາຂັບລົດຢູ່ ຖ້າລົດຈອດດີໆ ແລ້ວເຮົາຈັ່ງຊິໂທກັບດອກ. ໂອ້ ເຮົາລະຍອມຮັບໂຕເວີຍ ໂຕນີ້ຂັບລົດເກັ່ງອີ່ຫຼີເວີຍ. ເຮົາຂັບລົດເກັ່ງຈັ່ງຊີ້ນະ ກໍຍ້ອນວ່າເຮົານັບຖືກົດລະບຽບຈະລາຈອນ ແລ້ວກໍບໍ່ເຄີຍເກີດອຸບັດຕິເຫດຈັກເທື່ອ. ຂັບຂີ່ຖືກກົດຈະລາຈອນ ຊ່ວຍຫຼຸດຜ່ອນອຸບັດຕິເຫດ. ທ່ານຜູ້ຊົມ, ເສັ້ນທາງບໍ່ວ່າຈະແມ່ນເສັ້ນທາງໃດ ເມື່ອມີການສ້າງສຳເລັດແລ້ວ ກໍຍ່ອມມີອາຍຸໃນການນຳໃຊ້ງານ. ນັ້ນກໍຂຶ້ນຕາມສະພາບເຕັກນິກໃນການກໍ່ສ້າງ ແລະ ການນຳໃຊ້ທີ່ເໝາະສົມ. ແຕ່ກໍຍັງມີບາງກໍລະນີທີ່ຜູ້ຊົມໃຊ້ເກີດເຫັນແກ່ໂຕ, ເຫັນຜົນປະໂຫຍດສ່ວນໂຕ, ປະລະລະບຽບທີ່ຄວນປະຕິບັດ, ກໍ່ໃຫ້ເກີດຄວາມເສຍຫາຍແກ່ສ່ວນລວມ. ເລື່ອງນີ້ກໍຕ້ອງຂໍຝາກເຖິງທ່ານຜູ້ຊົມຊ່ວຍພິຈາລະນາເບິ່ງຊ່ວຍກັນ. ໃນເມື່ອມີການສ້ອມແປງແລ້ວ, ກໍຄວນນຳໃຊ້ຢ່າງມີປະສິດທິພາບ ແລະ ມີຄວາມເຫັນໃຈເຊິ່ງກັນແລະກັນ. ຜູ້ອັນນັ້ນ ຂີ່ລົດໄປມາກໍໃຫ້ຄ່ອຍ ໃຫ້ຫຍັງ ໃຫ້ອັນນັ້ນ ອີ່ຫຍັງ ຄືເຫັນໃຈເນາະ ຄົນຢູ່ນຳກັນຫັ້ນນະ ແບບຜູ້ເຮົາຢູ່ນີ້ແຕ່ລະມື້ຫັ້ນນະ ຂີ້ຝຸ່ນອີ່ຫຍັງ ເພື່ອ ບັດນີ້ເຂົາເຈົ້າລະຂີ່ ແລ້ວເຂົາເຈົ້າຂີ່ໄວແບບບໍ່ລໍບໍ່ຫຍັງຫັ້ນນະ ຕາມດີລົດມາແຕ່ໄທຫຍັງຄືກັນ ເຂົາເຈົ້າກໍແຊງກັນ ເຂົາເຈົ້າກໍແລ່ນກັນແຂ່ງກັນມາ ພວກແກ່ດອກແກ່ດິນຫຍັງຄືກັນຫັ້ນນະ ເຂົາເຈົ້າກໍບໍ່ຄິດເຫັນໃຈເຮົາຫັ້ນນະ. ລາງຄັ້ງກໍວ່າເຂົາເຈົ້າຢາກທ່ຽວຫຍັງ ຢາກໃຫ້ເຂົາເຈົ້າຫົດນ້ຳຫົດຫຍັງໃຫ້ເຮົາແດ່ຫັ້ນນະ ພວກເຂົາເຈົ້າແລ່ນ ອັນພວກແກ່ດິນຫຍັງຫັ້ນນະ ຢາກໃຫ້ເຂົາເຈົ້ານັ້ນນຳຫັ້ນເນາະ ຄິດເຫັນໃຈເຮົາ ພວກເຮົາຄ້າຂາຍເນາະ. ເຈົ້າ ແຕ່ກີ້ອັນນັ້ນເປັນຂຸມເປັນຫຍັງ ເຂົາເຈົ້າກໍຄ່ອຍລໍໄປມາເນາະ ຖ່າຍມາແປງທາງມາແລ້ວແຮ່ງແບບເຮັດໃຫ້ອັນເຮົາຢູ່ຍາກຫຍັງນະ ເຂົາເຈົ້າຂີ່ໄວແບບນັ້ນໂພດຫັ້ນນະ. ຢາກໃຫ້ເຂົາເຈົ້າຫັ້ນຄ່ອຍຂີ່ຄ່ອຍໄປຄ່ອຍມາຫັ້ນນະ ຄິດເຫັນແບບຜູ້ເຂົາເຈົ້າຢູ່ແຄມທາງຫຍັງແດ່ນະ ເຂົາເຈົ້າຄ້າຂາຍກໍບໍ່ໄດ້ຂາຍ ຜູ້ເຂົາເຈົ້າແປງລົດແປງລາຫຍັງກໍບໍ່ຄ່ອຍໄດ້ແປງຫັ້ນນະ ເຈົ້າຂາຍເຂົ້າປຽກຫຍັງກໍບໍ່ໄດ້ຂາຍ ຄືແຕ່ກີ້ຍັງວ່າໄດ້ຂາຍດີຫຍັງຫັ້ນນະ ຍັງວ່າຖ້າເປັນອັນນີ້ເຮົາຢາກໃຫ້ເປັນຄືເກົ່າ ເປັນຂຸມດີກ່ອນທີ່ວ່າເປັນທາງອັນນີ້ເນາະ ເພາະວ່າເປັນທາງນີ້ມາເຮົາກໍແບບໃຜກໍຫຍຸ້ງຍາກ ໃຜກໍຈົ່ມຫັ້ນນະ ເຮືອນຊານໃຜກໍ ແບບບໍ່ເປັນເບິ່ງຫຍັງເລີຍຫັ້ນນະ ເຕັມເບິດຂີ້ຝຸ່ນຫັ້ນນະ. ເອົາ ຂໍແນະນຳປະຊາຊົນ ຢາກໃຫ້ແລ່ນຊ້າໆ ບໍ່ຢາກໃຫ້ແລ່ນໄວ ທາງມັນຍາກ ແລ້ວກະການເກີດອຸບັດຕິເຫດກໍງ່າຍ. ຕ້ອງມັກໃຫ້ທຸກຄົນເຂົ້າບ້ານເພິ່ນນະ ຄືຢູ່ບ້ານໃກ້ເຮືອນຄຽງ ໃກ້ທາງ ໃກ້ທາງ ມັນໄປຍາກມາຍາກ ຄ່ອຍແລ່ນ. ໂອ້ ຕົວຢ່າງລົດ 10 ລໍ້ແມ່ນ ໃສ່ເຄື່ອງໃສ່ຂອງແລ່ນຫັນ ຂີ້ຝຸ່ນເຂົ້າບ້ານເຂົ້າເຮືອນຊານບ້ານຊ່ອງເພິ່ນ ຜູ້ຢູ່ໃກ້ທາງກໍຢູ່ກໍບໍ່ໄດ້. ອ້າວ ຍົກໆ ຊະ ດື່ມໆໆ ຊະ ສະຫຼອງເຕັມທີ່ ບໍ່ເມົາບໍ່ກັບມື້ນີ້ນະ. ກັບກ່ອນຊະ. ອ້າວ ໃຜຊິກັບ ໃຜຊິກັບ. ເອົາ ເຮົາກັບ ເຮົາກັບ. ເອີຍ ມີຫຍັງວະ ຕິດໜ້າວະ. ໂອ້ຍ ໂອ້ຍ ມາແລ້ວ. ເມົາບໍ່ຂັບລົດ. ຊີວິດບໍ່ແມ່ນເກມທີ່ຈະເລີ່ມຕົ້ນໃໝ່ໄດ້. ການສັນຈອນໄປມາແມ່ນມີຄວາມສຳຄັນ ແລະ ຈຳເປັນໃນການດຳລົງຊີວິດຂອງທຸກຄົນ. ແຕ່ເມື່ອທ່ານໄດ້ມີການເດີນທາງ, ສິ່ງສຳຄັນເມື່ອຫາກທ່ານເປັນຜູ້ຂັບຂີ່ ກໍຄວນກວດກາສະພາບເຕັກນິກເບື້ອງຕົ້ນຂອງຍານພາຫະນະ ແລະ ສຶກສາເສັ້ນທາງທີ່ຈະນຳທ່ານເຖິງຈຸດໝາຍຢ່າງສະດວກ ແລະ ປອດໄພ ກໍຍິ່ງເປັນການດີ. ໂດຍສະເພາະແມ່ນໄລຍະລະດູຝົນນີ້, ຫາກທ່ານໄດ້ຊົມໃຊ້ເສັ້ນທາງຈາກເຂດດົງໂດກຫາສາມແຍກໜອງບຶກ, ກໍຄວນຂັບຂີ່ຢ່າງລະມັດລະວັງ, ໃຊ້ຄວາມໄວທີ່ເໝາະສົມ, ໃຫ້ກຽດເຊິ່ງກັນແລະກັນ, ຈຶ່ງຈະເຮັດໃຫ້ການສັນຈອນຂອງທ່ານບໍ່ພົບກັບອຸປະສັກໃດໆ. ແລະ ທີ່ສຳຄັນກໍຄວນປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ. ກ່ອນຈະປັບປ່ຽນເສັ້ນຈະລາຈອນ ຫຼື ເສັ້ນທາງ, ກໍຄວນສັງເກດເບິ່ງຮອບຂ້າງ ແລະ ໄຟສັນຍານຢ່າງຄັກແນ່ ເພື່ອຫຼີກເວັ້ນການເກີດອຸບັດຕິເຫດ ຫຼື ບັນຫາອື່ນໆທີ່ຈະຕາມມາ. ທ່ານຜູ້ຊົມ ແລະ ນັ້ນກໍແມ່ນສະພາບການສັນຈອນຂອງພໍ່ແມ່ປະຊາຊົນໃນໄລຍະລະດູຝົນ ແລະ ພິເສດນັ້ນກໍມີທາງໜອງບຶກທີ່ວ່າເພິ່ນກຳລັງມີການປົວແປງໃຫ້ປະຊາຊົນຫັ້ນໄດ້ໄປມາໄດ້ສະດວກສະບາຍ ແລະ ກໍຕ້ອງຝາກເຖິງປະຊາຊົນທຸກທ່ານເນາະ ບໍ່ວ່າຈະເປັນເວລາໃດ ເມື່ອມີການເດີນທາງ ໃຫ້ໃຊ້ຄວາມລະມັດລະວັງຢ່າງເຂັ້ມງວດ, ປະຕິບັດກົດລະບຽບຈະລາຈອນເນາະທ່ານຜູ້ຊົມ. ມາຮອດນີ້ເວລາຂອງທາງລາຍການທຸກວັນສັນຈອນກໍໝົດເວລາລົງແລ້ວ. ພົບກັນໄດ້ໃໝ່ໃນອາທິດໜ້າ. ສະບາຍດີ.